ວົ້າກັນເລື່ອງ AI ອີກເນາະ. ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ເນັ້ນໃຫ້ນັກພັດທະນາຫຼັກສູດຊັ້ນມັດທະຍົມສຶກສາສະບັບປັບປຸງ ເອົາໃຈໃສ່ຄົ້ນຄວ້າ, ວິເຄາະຫຼັກສູດປະເທດອາຊຽນ ແລະ ພາກພື້ນ ເພື່ອໃຫ້ແທດເໝາະກັບສະພາບປັດຈຸບັນ. ໃນລະຫວ່າງວັນທີ 24 ຫາ 28 ມີນາ 2025 ທີ່ເຮືອນພັກແຄມງື່ມ ແຂວງວຽງຈັນ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມກວດຜ່ານ ແລະ ຮັບຮອງເນື້ອໃນຫຼັກສູດຊັ້ນມັດທະຍົມສຶກສາສະບັບປັບປຸງໃໝ່ ໂດຍໃຫ້ກຽດເປັນປະທານຂອງທ່ານປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ, ຮອງຫົວໜ້າກົມ, ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ, ຜູ້ອຳນວຍການ, ຮອງຜູ້ອຳນວຍການສູນ, ຜູ້ອຳນວຍການ, ຮອງຜູ້ອຳນວຍການວິທະຍາໄລ, ຫົວໜ້າພາກວິຊາ, ພ້ອມດ້ວຍຊ່ຽວຊານ, ນັກວິຊາການຂຽນຫຼັກສູດ ແລະ ພະນັກງານວິຊາການກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານປະລິນຍາເອກ ນາງ ດາລາວອນ ກິດຕິພັນ ໄດ້ກ່າວວ່າ, ນັບແຕ່ປີ 2016 ເຖິງປີ 2023 ສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ສຳເລັດການປັບປຸງຫຼັກສູດ, ປຶ້ມແບບຮຽນ ແລະ ປຶ້ມຄູ່ມືຄູຊັ້ນປະຖົມສຶກສາ. ສະນັ້ນ, ຈຶ່ງມີຄວາມຈຳເປັນຕ້ອງໄດ້ສືບຕໍ່ປັບປຸງຫຼັກສູດຊັ້ນມັດທະຍົມສຶກສາ ໃຫ້ສອດຄ່ອງກັບຫຼັກສູດໃນຊັ້ນປະຖົມສຶກສາ ສະບັບປີ 2023 ເພື່ອໃຫ້ມີຄວາມຕໍ່ເນື່ອງ. ປັດຈຸບັນ, ໂຄງການພັດທະນາຂະແໜງການສຶກສາເພື່ອການຈ້າງງານ ຫຼື EESDP ໄດ້ໃຫ້ການຊ່ວຍເຫຼືອໃນການປັບປຸງເນື້ອໃນຫຼັກສູດຊັ້ນມັດທະຍົມສຶກສາຕອນຕົ້ນ ແລະ ຕອນປາຍຄືນໃໝ່, ເນື່ອງຈາກວ່າຫຼັກສູດດັ່ງກ່າວຖືກນຳໃຊ້ມາໄດ້ 14 ປີແລ້ວ, ເຊິ່ງມີບາງຫົວຂໍ້, ບາງເນື້ອໃນ ບໍ່ສອດຄ່ອງກັບສະພາບປັດຈຸບັນ. ການກວດຜ່ານ ແລະ ຮັບຮອງເນື້ອໃນຫຼັກສູດຊັ້ນມັດທະຍົມສຶກສາ ແມ່ນຂັ້ນຕອນທີ່ສຳຄັນໃນການພັດທະນາຄຸນນະພາບການສຶກສາ ແລະ ຮັບປະກັນວ່ານັກຮຽນຈະໄດ້ຮັບຄວາມຮູ້ ແລະ ທັກສະທີ່ຈຳເປັນສຳລັບການດຳລົງຊີວິດ. ດັ່ງທີ່ຮູ້ແລ້ວວ່າ ການສຶກສາແມ່ນພື້ນຖານຂອງການພັດທະນາປະເທດຊາດ. ດັ່ງນັ້ນ, ການປັບປຸງ ແລະ ກວດສອບມາດຖານເນື້ອໃນຫຼັກສູດໃຫ້ທັນກັບສະພາບການປ່ຽນແປງຂອງສັງຄົມ ແລະ ເຕັກໂນໂລຊີ ແມ່ນສິ່ງຈຳເປັນທີ່ພວກເຮົາຕ້ອງໄດ້ເຮັດໃຫ້ດີທີ່ສຸດ. ການຮ່ວມມືຈາກທຸກພາກສ່ວນ, ທັງຄູອາຈານ, ຜູ້ຊ່ຽວຊານ ແລະ ຜູ້ມີສ່ວນກ່ຽວຂ້ອງ ຈະຊ່ວຍໃຫ້ພວກເຮົາສາມາດສ້າງຫຼັກສູດທີ່ມີຄຸນນະພາບ ແລະ ເໝາະສົມກັບຄວາມຕ້ອງການຂອງສັງຄົມໄດ້. ແນວໃດກໍຕາມ, ເພື່ອຮັບປະກັນການປັບປຸງຫຼັກສູດສະບັບປັບປຸງໃໝ່ໃຫ້ໄດ້ຄຸນນະພາບ ແລະ ແທດເໝາະກັບຄວາມເປັນຈິງນັ້ນ, ທ່ານໄດ້ຮຽກຮ້ອງໃຫ້ຊ່ຽວຊານ, ນັກວິຊາການພັດທະນາຫຼັກສູດ ແລະ ທຸກພາກສ່ວນທີ່ກ່ຽວຂ້ອງ ເອົາໃຈໃສ່ບັນຫາສຳຄັນຄື ໜຶ່ງ, ເອົາໃຈໃສ່ຄົ້ນຄວ້າ, ວິເຄາະຫຼັກສູດຂອງບັນດາປະເທດອາຊຽນ ແລະ ພາກພື້ນຕື່ມ, ເນື່ອງຈາກວ່າການປັບປຸງຫຼັກສູດໃນຄັ້ງນີ້ ບໍ່ແມ່ນພຽງແຕ່ເປັນການປ່ຽນແປງເນື້ອໃນບາງສ່ວນ, ແຕ່ເປັນການປັບປຸງຢ່າງຮອບດ້ານ ເພື່ອໃຫ້ສອດຄ່ອງກັບສະພາບການປ່ຽນແປງຂອງສັງຄົມ, ເຕັກໂນໂລຊີ ແລະ ຄວາມຕ້ອງການຂອງຕະຫຼາດແຮງງານໃນຍຸກປັດຈຸບັນ. ສອງ, ຫຼັກສູດທີ່ປັບປຸງໃໝ່ນີ້ຈະເປັນເຄື່ອງມືອັນສຳຄັນໃນການສ້າງພົນລະເມືອງທີ່ມີຄຸນນະພາບ, ມີຄວາມຮູ້ຄວາມສາມາດ ແລະ ມີຄວາມພ້ອມທີ່ຈະປະກອບສ່ວນເຂົ້າໃນການພັດທະນາປະເທດຊາດ. ໃນໂອກາດນີ້ກໍຢາກຮຽກຮ້ອງໃຫ້ບັນດາທ່ານເນາະ ໄດ້ເອົາໃຈໃສ່ຄົ້ນຄວ້າ ວິເຄາະຫຼັກສູດຂອງບັນດາປະເທດອາຊຽນເນາະ ແລະ ພາກພື້ນຕື່ມເນາະ. ເນື່ອງຈາກວ່າການປັບປຸງຫຼັກສູດຄັ້ງນີ້ບໍ່ພຽງແຕ່ເປັນການປ່ຽນແປງເນື້ອໃນບາງສ່ວນ, ແຕ່ເປັນການປັບປຸງຢ່າງຮອບດ້ານເນາະ ເພື່ອໃຫ້ສອດຄ່ອງກັບສະພາບການປ່ຽນແປງຂອງສັງຄົມ, ເຕັກໂນໂລຊີ ແລະ ຄວາມຕ້ອງການຂອງຕະຫຼາດແຮງງານໃນຍຸກປັດຈຸບັນ. ພວກເຮົາໄດ້ເອົາໃຈໃສ່ໃນການພັດທະນາຫຼັກສູດທີ່ເນັ້ນທັກສະການຮຽນຮູ້ໃນສະຕະວັດທີ 21 ເນາະ ແລ້ວກະການວິເຄາະ, ການແກ້ໄຂບັນຫາ, ການເຮັດວຽກເປັນທີມ ແລະ ການສື່ສານທີ່ມີປະສິດທິພາບເນາະ. ບໍ່ພຽງແຕ່ທັກສະສະຕະວັດທີ 21 ໃດ໋, ລາງເທື່ອເຮົາຕ້ອງໄດ້ ຂອງຢູເນສໂກກໍເຊັ່ນດຽວກັນເນາະ, ເຮົາຕ້ອງສອນໃຫ້ນັກຮຽນຮູ້ຈັກຮຽນອີກເດ້ເນາະ. ຮຽນແນວໃດອີກ? ເພິ່ນວ່າມີສີ່ຮຽນເນາະ, ຮຽນຢູ່ຮ່ວມກັນແນວໃດ, ຮຽນເຮັດຮຽນທຳແນວໃດຕ່າງໆຫັ້ນ ກໍມີອີກຕົວນັ້ນເນາະ. ຈຸດທີສອງເນາະ, ຫຼັກສູດທີ່ປັບປຸງໃໝ່ນີ້ຈະເປັນເຄື່ອງມືທີ່ສຳຄັນໃນການສ້າງພົນລະເມືອງທີ່ມີຄຸນນະພາບ, ມີຄວາມຮູ້ຄວາມສາມາດ ແລະ ມີຄວາມພ້ອມທີ່ປະກອບສ່ວນເຂົ້າໃນການພັດທະນາປະເທດຊາດເນາະ ແລະ ຈະເປັນພື້ນຖານອັນໜັກແໜ້ນເນາະ ໃຫ້ແກ່ເຍົາວະຊົນຂອງເຮົາໃນການກ້າວໄປສູ່ການສຶກສາໃນລະດັບສູງ ແລະ ປະກອບອາຊີບໃນອະນາຄົດເນາະ. ອັນຈຸດທີສາມ, ຂ້າພະເຈົ້າເຊື່ອວ່າການປະກອບສ່ວນ ແລະ ການຮ່ວມມືຈາກພາກສ່ວນຕ່າງໆຢ່າງໃກ້ຊິດເນາະ, ພວກເຮົາຈະສາມາດຮັບຮອງເອົາຫຼັກສູດທີ່ວ່າ ທີ່ດີທີ່ສຸດຫັ້ນແຫຼະເນາະ, ທີ່ດີທີ່ສຸດ ແລ້ວກໍເໝາະສົມທີ່ສຸດເນາະ ຂອງສະພາບບ້ານເຮົານີ້ ແລະ ນຳໄປສູ່ການພັດທະນາການສຶກສາທີ່ມີຄຸນນະພາບຢ່າງຍືນຍົງເນາະ. ອັນນີ້ແມ່ນບາງ